ຄລິບນີ້ເຮົາຈະມາເທຣດໂດຍການງົບ 31 ຫຼຽນເນາະ, ມາເບິ່ງວ່າເຮົາຈະເທຣດໄດ້ກຳໄລບໍ່ເນາະທຸກຄົນເນາະ. ເລີ່ມເລີຍເນາະ, ເລີ່ມເທຣດເລີຍ. ວິເຄາະນີ້ແມ່ນເຮົາຈະເບິ່ງໃນການທຽບກຣາຟເປັນຫຼັກໃນການທຽບເນາະ, ກໍຄືເບື້ອງຊ້າຍມືນີ້ຈະເປັນເຄື່ອງມືໃນການວິເຄາະ ແລະ ເບື້ອງຂວາມືນີ້ຈະເປັນ BX Trade ເນາະ. ເຊລເລີຍເນາະ, ອໍເດີນີ້ເຮົາໄດ້ກົດຂາຍລົງມາແລ້ວເນາະ, ເບິ່ງວ່າມັນຈະລົງມາໄດ້ບໍ່ເນາະທຸກຄົນເນາະ, ມາເບິ່ງນຳກັນ. ເພາະວ່າເຮົາສັງເກດເບິ່ງຈາກແທ່ງນີ້ເນາະ, ແທ່ງນີ້ນີ້ມັນລົງມາແດງເນາະ, ໝາຍຄວາມວ່າຢູ່ນີ້ນີ້ມັນຈະລົງມາຕາມເນາະ, ມາເບິ່ງວ່າມັນຈະລົງມາຕາມບໍ່ເນາະທຸກຄົນເນາະ, ມາເບິ່ງນຳກັນ. ອັນນີ້ເປັນລະບົບໃນການທຽບກຣາຟເນາະ ເພື່ອໃຊ້ເທຣດ ໃຊ້ວິເຄາະ ມາເບິ່ງວ່າເຮົາຈະມີອັດຕາຊະນະຫຼາຍໜ້ອຍສ່ຳໃດ. ມາເບິ່ງນຳກັນ. ຈະເທຣດດ້ວຍງົບບໍ່ຫຼາຍເນາະ, ງົບປະມານ 31 ຫຼຽນເນາະ. ວິນໄປແລ້ວເນາະ ໜຶ່ງໄມ້ເນາະ, ຖືວ່າໄດ້ກຳໄລໄປ. ອັນນີ້ແມ່ນການໃຊ້ລະບົບທຽບກຣາຟເນາະ. ດຽວຈະມາເບິ່ງອໍເດີຕໍ່ໄປເນາະ, ເບິ່ງວ່າເຮົາຈະໄດ້ຫຼືວ່າຈະເສຍເນາະ, ມາເບິ່ງນຳກັນ. ອໍເດີນີ້ເຮົາຈະໄປ 29 ຫຼຽນເນາະ, ເພາະວ່າຈະເອົາກຳໄລຂອງມັນໄປເນາະ, ຈະບໍ່ໄດ້ເອົາຕົ້ນທຶນໄປເນາະ, ເອົາກຳໄລໄປ. ຫຼັງຈາກທີ່ເຮົາໄດ້ກຳໄລເພີ່ມຂຶ້ນຫຼາຍແລ້ວ ເຮົາຈຶ່ງສາມາດແບ່ງກຳໄລໄປຫຼາຍ. ກຽມເບິ່ງອໍເດີນີ້ເລີຍ. ເວລາໝົດປັບເນາະ, ມັນອອກຂຽວຕາມຊື່ເລີຍເນາະ, ຕາມຊື່ຂຶ້ນມາໜຶ່ງ. ມາເບິ່ງວ່າມັນຈະກັບຂຶ້ນໄປໄດ້ບໍ່ເນາະທຸກຄົນເນາະ, ມາເບິ່ງນຳກັນ. ເພາະວ່າເຮົາເບິ່ງຈາກແທ່ງນີ້ເນາະ ມັນຂຶ້ນຂຽວເນາະ, ໝາຍຄວາມວ່າຢູ່ນີ້ນີ້ມັນຈະຂຶ້ນໄປຕາມເດີທຸກຄົນເນາະ, ມາເບິ່ງວ່າມັນຈະຂຶ້ນໄປຕາມບໍ່ເນາະ. ອໍເດີນີ້ໄປບໍ່ຫຼາຍ, ໄປປະມານ 29 ຫຼຽນເນາະ, ມາເບິ່ງວ່າຈະວິນຫຼືວ່າຈະລອດ, ມາເບິ່ງນຳກັນ. ເວລາຍັງເຫຼືອຫຼາຍເນາະ, ປະມານ 7-8 ວິເນາະ, ເບິ່ງຕອນ 1 ວິສຸດທ້າຍ, ເບິ່ງວ່າຈະກັບຂຶ້ນໄດ້ບໍ່. ອີກໜ້ອຍໜຶ່ງ, ສາມ ສອງ ໜຶ່ງ ວິນ. ກັບມາວິນສອງໄມ້ແລ້ວເນາະ, ຖືວ່າໄດ້ກຳໄລໄປເນາະ. ອັນນີ້ເປັນການນຳໃຊ້ລະບົບໃນການທຽບກຣາຟເນາະ. ຖືວ່າວິນໄປແລ້ວເນາະ ສອງໄມ້ເນາະ. ດຽວເຮົາຈະມາເບິ່ງອໍເດີຕໍ່ໄປເນາະທຸກຄົນເນາະ, ເຮົາຈະເບິ່ງຈາກແທ່ງນີ້ເນາະ ເປັນຫຼັກໃນການວິເຄາະ. ເວລານີ້ມັນຈະໄປກ່ອນ, ຕົວຢ່າງວ່າໂຕນີ້ 10 ໂຕນີ້ກໍເຫຼືອ 14 ເນາະ, ໝາຍຄວາມວ່າມັນລື່ນກັນປະມານ 14 ວິ, ລື່ນກັນປະມານ 4 ວິເນາະ. ໄປຕໍ່ເນາະທຸກຄົນເນາະ, 38.92 ຊື້ເລີຍເນາະ, ຕາມຊື້ເລີຍ, ເພາະວ່າໂຕນີ້ນີ້ມັນແລ່ນຂຶ້ນໄປກ່ອນນະ, ເກືອບບໍ່ທັນນະເມື່ອກີ້ເນາະ, ມັນແລ່ນຂຶ້ນໄປກ່ອນເນາະ. ມາເບິ່ງວ່າຈະກັບຂຶ້ນໄປໄດ້ບໍ່ເນາະທຸກຄົນເນາະ, ມາລຸ້ນໄປນຳກັນເນາະ. ເປີດໂໝດລົບກວນໜ້ອຍໜຶ່ງເນາະ. ໂອເຄເນາະ, ເບິ່ງວ່າຈະກັບຂຶ້ນໄປໄດ້ບໍ່, ມາເບິ່ງນຳກັນຕອນເວລາທີ່ມັນໃກ້ຈະໝົດເນາະ. ຕອນນີ້ເວລາຍັງເຫຼືອຫຼາຍເນາະ, ມາເບິ່ງຕອນທ້າຍເນາະ, ເບິ່ງວ່າຈະຂຶ້ນໄດ້ບໍ່, ໄມ້ທີສາມເນາະ, ໄມ້ນີ້ເປັນໄມ້ທີສາມ 1 ວິເນາະ, ເບິ່ງວ່າຈະທັນບໍ່. ບໍ່ໄດ້ເນາະ, ບໍ່ເປັນຫຍັງເນາະ, ໄມ້ນີ້ຖືວ່າເຮົາພາດໄມ້ທີສາມເນາະ, ໄມ້ທີໜຶ່ງ ໄມ້ທີສອງເຮົາໄດ້, ໄມ້ທີສາມເຮົາພາດ, ບໍ່ເປັນຫຍັງ. 30 ຫຼຽນເນາະ, ຕອນນີ້ໄດ້ 50 ຫຼຽນເນາະ, ຖືວ່າມີກຳໄລເພີ່ມຂຶ້ນຫຼາຍເນາະ. ອໍເດີນີ້ເຮົາຈະໄປທັງໝົດເລີຍເດີທຸກຄົນເນາະ, ໄປ 50 ຫຼຽນເນາະ, ກຽມເບິ່ງ. ໃຈເຢັນໆເນາະ, ເວລາຍັງເຫຼືອຫຼາຍເນາະທຸກຄົນເນາະ, ເວລາຍັງເຫຼືອຫຼາຍ, ເຮົາຈະບໍ່ຟ້າວເນາະ. ເວລາໝົດປັບ, ດຽວເບິ່ງມັນອອກແດງຕາມແດງເລີຍເນາະ, ຕາມແດງເລີຍ. ສັງເກດເບິ່ງເນາະ, ເວລາມັນໝົດແລ້ວມັນອອກເປັນແດງ, ເຮົາຈະຕາມແດງເລີຍ. ເຮົາຈະລໍຖ້າໃຫ້ມັນອອກເປັນຊັດເຈນແລ້ວເຮົາຈຶ່ງຕາມ, ມັນຈຶ່ງມີໂອກາດທີ່ຈະແມ່ນຍຳກວ່າ. ເບິ່ງວ່າຈະວິນຫຼືວ່າຈະລອດເນາະ ອໍເດີນີ້. ຕອນນີ້ກຣາຟມັນບໍ່ແລ່ນນະ, ມັນຢູ່ບ່ອນເກົ່າເນາະທຸກຄົນ, ແຕ່ວ່າມີໂອກາດທີ່ຈະລົງມາແດງຫຼາຍກວ່າເນາະ, ກໍເລີຍຕັດສິນໃຈຂາຍເນາະ. ເຮົາເບິ່ງຈາກການທຽບກຣາຟຈາກສັນຍານເບື້ອງຊ້າຍເນາະ. ສາມ ສອງ ໜຶ່ງ ວິນ. ກັບມາໄດ້ກຳໄລ. ຕອນນີ້ນີ້ໄດ້ຮອດ 97 ຫຼຽນເນາະ, ຈາກງົບ 31 ຫຼຽນ ຮອດ 97 ຫຼຽນ, ຖືວ່າໄດ້ກຳໄລມາຫຼາຍສົມຄວນເນາະທຸກຄົນ. ອັນນີ້ເປັນການນຳໃຊ້ເທັກນິກໃນການທຽບກຣາຟເນາະ, ຜູ້ໃດທີ່ຕ້ອງການຢາກສຶກສາກໍສາມາດທັກມາໄດ້ເນາະ, ບໍ່ເປັນຫຍັງ, ສາມາດປຶກສາໄດ້ ບໍ່ເປັນຫຍັງ. ໄປຕໍ່ນັ້ນຄືເນາະ, ໄປ 45 ເລີຍເນາະ, ໄມ້ນີ້ເນາະ, ປັບເງິນເປັນ 45 ຫຼຽນ. ຊື້ເລີຍເນາະ, ມັນອອກຂຽວເນາະ, ຕາມຊື້ເລີຍເນາະ. ສັງເກດເບິ່ງແທ່ງນີ້ເນາະ, ມັນອອກເປັນຂຽວເນາະ, ໝາຍຄວາມວ່າຢູ່ນີ້ມັນຈະແລ່ນຂຶ້ນໄປຕາມເນາະ, ດຽວເບິ່ງວ່າມັນຈະຂຶ້ນໄປຕາມບໍ່ເນາະ. ອັນນີ້ແມ່ນເທຣດໃນກຣາຟຂອງບິດຄອຍເນາະ BTC. ມາເບິ່ງນຳກັນເນາະ, ໄມ້ນີ້ເປັນໄມ້ທີສີ່ ຫຼືວ່າໄມ້ທີຫ້າເນາະ, ມາເບິ່ງວ່າຈະວິນບໍ່. ມາລຸ້ນເບິ່ງນຳກັນຕອນທ້າຍເນາະ, ໄມ້ນີ້ຄ່ອນຂ້າງວ່າຈະໄປຫຼາຍເນາະ, ເພາະປະມານ 45 ຫຼຽນ, ແຕ່ວ່າປະມານ 1 ລ້ານປາຍເນາະ. ນິ່ງໄວ້ກ່ອນອີກໜ້ອຍໜຶ່ງ, ສາມ ສອງ ໜຶ່ງ ວິນ. ກັບມາໄດ້ກຳໄລ 140 ຫຼຽນເນາະ, ຈາກງົບ 30 ຫຼຽນເນາະ, ປັນຂຶ້ນເນາະ ໄປຮອດ 40 ຫຼຽນເນາະ ຖືວ່າໄດ້ກຳໄລມາຫຼາຍສົມຄວນນະທຸກຄົນເນາະ ຖືວ່າເພີ່ມຂຶ້ນຫຼາຍ ໄດ້ກຳໄລເພີ່ມຂຶ້ນຫຼາຍ. ອັນນີ້ແມ່ນລະບົບໃນການທຽບກຣາຟນະທຸກຄົນ. ດຽວຈະໄປຕື່ມເນາະ 40 ຫຼຽນເລີຍເນາະ 30 40 ຫຼຽນ ເອົາແຕ່ປາຍມັນໄປທັງໝົດເລີຍເນາະ 40 ຫຼຽນ. ເວລາ ສາມ ສອງ ໜຶ່ງ ເວລາໝົດປັບ ມັນອອກເປັນຫຍັງ? ເປັນແດງເນາະ ຕາມແດງເລີຍ. ຖ້າວ່າເວລາໝົດແລ້ວເນາະ ມັນອອກເປັນແດງ ແມ່ນຕາມແດງເລີຍ. ຖ້າວ່າມັນອອກເປັນຂຽວ ແມ່ນຕາມຂຽວເນາະ. ເຮົາຈະເບິ່ງຈາກແທ່ງໂຕນີ້ເນາະ ໃນການຊີ້ວັດ. ໂຕນີ້ຈະເປັນສັນຍານບອກລ່ວງໜ້າວ່າມັນຈະຂຶ້ນຈະລົງ ແລ້ວເຮົາຈຶ່ງໄປເທຣດຢູ່ນີ້. ມາເບິ່ງວ່າຈະລົງມາໄດ້ບໍ່ເນາະ. ງົບເຮົາມີແຕ່ 31 ຫຼຽນເນາະ ເຮົາປັ່ນຂຶ້ນເນາະ ໂຕນີ້ໄດ້ 140 ຫຼຽນ. ຖ້າວ່າມື້ນີ້ວິນແມ່ນຈະໄດ້ເພີ່ມຫຼາຍຂຶ້ນ. ເຊື່ອໝັ້ນວ່າອໍເດີນີ້ຈະລົງມາແດງໄດ້ເນາະ. ມາເບິ່ງວ່າມັນຈະລົງມາຕາມທີ່ເຮົາໄດ້ເວົ້າໄປບໍ່. ມາລຸ້ນເບິ່ງເນາະທຸກຄົນ. ສາມ ສອງ ໜຶ່ງ ວິນ. ກັບມາໄດ້ກຳໄລ. ຕອນນີ້ໄດ້ກຳໄລແລ້ວເນາະ ຈາກງົບ 31 ຫຼຽນ ຕອນນີ້ໄດ້ 178 ຫຼຽນເນາະ ຖືວ່າໄດ້ກຳໄລເພີ່ມຂຶ້ນຫຼາຍສົມຄວນເນາະທຸກຄົນ. ເພີ່ມຂຶ້ນຫຼາຍ. ຖືວ່າໄປຫຼາຍໄມ້ແລ້ວເດ້ທຸກຄົນເນາະ ປັບໄປຫຼາຍໄມ້ແລ້ວເນາະ. ອໍເດີນີ້ຈະໄປ 68 ເນາະ ໄປ 68 ຫຼຽນເນາະ. ກຽມເບິ່ງເວລາໃຫ້ມັນໝົດກ່ອນເນາະ. ເວລາໝົດປັບ ມັນອອກຫຍັງ? ອອກແດງບໍ່? ອອກຂຽວ ຊື້ເລີຍເນາະ ຕາມຊື້ເລີຍ. ເພາະວ່າຫຍັງຈຶ່ງຊື້? ເພາະວ່າແທ່ງນີ້ເນາະ ມັນຂຶ້ນໄປກ່ອນເນາະ ໝາຍຄວາມວ່າຢູ່ນີ້ມັນຈະແລ່ນຂຶ້ນໄປຕາມ. ດຽວເບິ່ງວ່າມັນຈະຂຶ້ນໄປຕາມບໍ່ເນາະທຸກຄົນ ມາລຸ້ນເບິ່ງ. ອັນນີ້ແມ່ນເຮົາຈະບໍ່ໄດ້ວິເຄາະແບບຄາດເດົາແບບທຳມະດາເນາະ ເຮົາຈະໃຊ້ລະບົບໃນການວິເຄາະຊ່ວຍ ໃນການເບິ່ງສັນຍານຊ່ວຍໃນການວິເຄາະເນາະ. ເຮົາໝັ້ນໃຈວ່າມັນຈະຂຶ້ນໄດ້ເນາະ ເພາະວ່າເບື້ອງຊ້າຍເນາະ ມັນຂຶ້ນໄປກ່ອນລ່ວງໜ້າແລ້ວເນາະທຸກຄົນເນາະ. ໂຕນີ້ເນາະ ມັນຂຶ້ນໄປລ່ວງໜ້າ ຢູ່ນີ້ມັນຈະແລ່ນຂຶ້ນໄປຕາມເນາະ. ເບິ່ງວ່າຈະຂຶ້ນໄປຕາມບໍ່? ສາມ ສອງ ໜຶ່ງ ວິນ. ກັບມາໄດ້ກຳໄລ 200 ປາຍເນາະ 240 242 ຫຼຽນເນາະ ຈາກງົບ 31 ຫຼຽນເນາະ. ກໍຖືວ່າໄດ້ກຳໄລເພີ່ມຂຶ້ນຫຼາຍສົມຄວນນະທຸກຄົນເນາະ. ອັນນີ້ບໍ່ໄດ້ແນະນຳ ບໍ່ໄດ້ຊັກຊວນໃຜເນາະ ເພາະວ່າເຮົາເທຣດນີ້ເພື່ອເກັບກຳໄລເລັກໆນ້ອຍໆເນາະ ຈາກງົບ 31 ຫຼຽນທີ່ເຮົາປັ່ນມາໄດ້ເນາະ ຈະບໍ່ໄດ້ແມ່ນຕົ້ນທຶນທັງໝົດທີ່ເຮົາລົງໄປເນາະ ເປັນກຳໄລສ່ວນໜຶ່ງຂອງເຮົາເນາະ. ຂາຍລົງເລີຍເນາະ ຂາຍ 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 ສາມໄມ້ເນາະ ສາມສີ່ໄມ້ເນາະ. ມາເບິ່ງວ່າຈະລົງມາໄດ້ບໍ່ເນາະ. ໝັ້ນໃຈວ່າມັນຈະລົງມາແດງອໍເດີນີ້ເນາະ. ມາເບິ່ງວ່າຈະລົງມາໄດ້ບໍ່. 24 ຫຼຽນ 34 ຫຼຽນ 44 ຫຼຽນເນາະ ອໍເດີນີ້ໄປ 44 ຫຼຽນເນາະ. ມາເບິ່ງວ່າຈະວິນບໍ່ເນາະທຸກຄົນເນາະ. ມາລຸ້ນເບິ່ງເນາະ ເບິ່ງວ່າມັນຈະກັບລົງມາໄດ້ບໍ່ເນາະທຸກຄົນເນາະ. ມາເບິ່ງນຳກັນ ເປັນອໍເດີທີ່ເຮົາໝັ້ນໃຈເນາະ ອໍເດີນີ້ເນາະ ໄປ 40 ປາຍຫຼຽນເນາະ. ເບິ່ງວ່າຈະວິນບໍ່. ສາມ ສອງ ໜຶ່ງ ວິນ. ກັບມາໄດ້ກຳໄລ 284 ຫຼຽນ ຖືວ່າມີກຳໄລຫຼາຍສົມຄວນນະທຸກຄົນເນາະ. ຈາກງົບ 31 ຫຼຽນເນາະ ຕອນນີ້ໄປຮອດ 284 ຫຼຽນເນາະ ຖືວ່າໄດ້ກຳໄລຫຼາຍສົມຄວນນະ. ອັນນີ້ຈະເປັນປະຫວັດການທີ່ເຮົາເທຣດມື້ກີ້ເນາະ ດ້ວຍງົບ 31 ຫຼຽນເນາະ 31 ຫຼຽນ ໂຕນີ້ເນາະ ດ້ວຍງົບ 31 ຫຼຽນເນາະ ເຮົາປັ່ນຂຶ້ນເນາະ ຮອດປະມານ 200 ປາຍເນາະ ຖືວ່າໄດ້ກຳໄລມາຫຼາຍສົມຄວນນະທຸກຄົນເນາະ ໄດ້ກຳໄລ. ຖືວ່າວິນມານີ້ຫຼາຍໄມ້ເນາະທຸກຄົນເນາະ ວິນມາຫຼາຍໄມ້ສົມຄວນເນາະ ຖືວ່າໄດ້ກຳໄລ. ໂອເຄເນາະ ສຳລັບຄລິບນີ້ເນາະ ເຮົາຈະເອົາໄວ້ສ່ຳນີ້ກ່ອນເນາະທຸກຄົນເນາະ. ດຽວຄລິບໜ້າເຮົາຈະມາເທຣດອີກເນາະ ເພາະວ່າມື້ນີ້ເຮົາໄດ້ກຳໄລມາຫຼາຍສົມຄວນແລ້ວເນາະທຸກຄົນເນາະ. ເຮົາຈະໄດ້ເອົາໄວ້ສ່ຳນີ້ກ່ອນເນາະທຸກຄົນເນາະ. ດຽວຄລິບໜ້າເຮົາຈະມາເທຣດໃໝ່. ສຳລັບເທັກນິກຂອງຂ້ອຍເນາະ ເປັນເທັກນິກທີ່ໃຊ້ລະບົບໃນການທຽບກຣາຟເປັນຫຼັກໃນການວິເຄາະເນາະ. ຂ້ອຍຈະບໍ່ໄດ້ວິເຄາະແບບມົ້ວຊັ້ວ ແບບຄາດເດົາແບບທຳມະດາ ຂ້ອຍຈະບໍ່ເຮັດເນາະ ເພາະວ່າການທີ່ເຮົາເທຣດເນາະ ຖ້າວ່າເຮົາບໍ່ຮູ້ ແນ່ນອນເຮົາຈະເສຍ ຫຼື ບໍ່ໄດ້ກຳໄລ. ດັ່ງນັ້ນ ຜູ້ໃດກໍຕາມທີ່ຈະເທຣດ ຕ້ອງມີລະບົບທີ່ຊັດເຈນ ຕ້ອງມີລະບົບເປັນຂອງຕົນເອງແທ້ໆເນາະ ຈຶ່ງສາມາດເທຣດແບບໝັ້ນໃຈເລີຍເນາະທຸກຄົນ. ໂອເຄເນາະ ຄລິບນີ້ຝາກໄວ້ສ່ຳນີ້ກ່ອນເດີທຸກຄົນເນາະ. ບາຍບາຍ.